ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນເນາະ. ມື້ນີ້ທາງຮ້ານເຮົາຊິມາຣີວິວ ໂຕນີ້ຈະເປັນ Tactical ເນາະ ຫຼືວ່າ Tactical ໂຕນີ້ຈະເປັນເວີຊັນໃໝ່ 2026 ເນາະ. ໂຕນີ້ລູກຄ້າເພິ່ນເສີມແຕ່ງມາກໍຄື ໂຕນີ້ຈະເປັນທ້າຍເຂົ້າມາໃໝ່ເນາະ ທາງຮ້ານເຮົາມີຂາຍແຍກຄືກັນເນາະ ຈະໃສ່ກັບແກນສີແດງເນາະ. ແລ້ວກະໃສ່ກິບມືເປັນກິບມືໃໝ່ເນາະ ໂຕນີ້ກິບມືໃໝ່. ແລ້ວກໍກ້ອງຈະເປັນກ້ອງ Wave Hunter ເນາະ 4-16x44 ເນາະ ໂຕນີ້ມີຈ້ຳເມັດເຄິ່ງກາງເນາະ. ແລ້ວກໍແລັກຈະເປັນແລັກ 12 ແຫວນເນາະ ແລັກໂມມິອາ 12 ແຫວນ. ຊູເປີລີນກໍເປັນຊູເປີລີນລຸ້ນດີເລີຍເນາະ ອັບເກຣດໃໝ່ພ້ອມ ອັບເກຣດທັງສະປຣິງ ແລ້ວກໍສະປຣິງໜ້າສະປຣິງຫຼັງປ່ຽນໃຫ້ໝົດເນາະ. ແລ້ວກໍເປັນຖັງອາລູກົ້ນມົນເນາະ ຖັງອາລູກົ້ນມົນ ໂຕນີ້ຂະໜາດຖັງອາລູກົ້ນມົນຈະຢູ່ທີ່ 0.35 ເນາະ ໂຕນີ້ບໍ່ໃຫຍ່ເນາະ ຂະໜາດພໍດີເນາະໂຕນີ້. ແລ້ວກໍເລົາຈະເປັນເລົາ FX Air Gun ເນາະ ເລົາ FX Air Gun ຍາວ 50 ເຊັນ ຖືວ່າມາດຕະຖານເນາະ ຄວາມຍາວຂອງເລົາ. ແລ້ວກໍໃສ່ກັບເກັບສຽງຍີ່ຫໍ້ຂອງເກມເຕັກເນາະ ເກມເຕັກລຸ້ນນີ້ຖືວ່າງຽບເນາະ ລຸ້ນນີ້ຖືວ່າງຽບ ຈະມີຢູ່ຫົກກວຍເນາະໂຕນີ້. ເຮົາຈະມາເບິ່ງຝານີ້ເນາະ ຊຸດແຕ່ງຂອງເພິ່ນຖືວ່າງາມເນາະໂຕນີ້ເນາະ. ນີ້ ໄກ ເພິ່ນຈະແຕ່ງສີແດງດຳເນາະ ກໍຄືກ້ອງຈະເປັນຂອງ Wave Hunter ໂຕນີ້ເລີຍ Tactical ລົດຄ້ອນກັບເພິ່ນຈະປ່ຽນເປັນສີແດງເນາະ ໂຕນີ້ຮ້ານເຮົາກໍມີຂາຍແຍກຄືກັນເນາະ. ແລ້ວກໍແກນກໍເປັນແກນແດງ ທ້າຍກໍເປັນທ້າຍແບບໃນເນາະ ໂຕນີ້ທ້າຍສາມາດປັບຕ່ຳສູງໄດ້ເນາະ ທ້າຍທຳມະດາຈະປັບບໍ່ໄດ້ເນາະ ໂຕນີ້ຈະປັບຕ່ຳສູງໄດ້ເນາະ. ໝູນນີ້ແລ້ວກໍເອົາຂຶ້ນເນາະ ໂຕນີ້ກໍສາມາດຖອດແບບນີ້ໄດ້ເນາະ ນີ້ ມັກສັ້ນບໍ່ ມັກຍາວບໍ່ ເຮົາຈະຖອດໄດ້. ແລ້ວກໍໂຕນີ້ກໍທັບທ້າຍໄດ້ປົກກະຕິເນາະ ນີ້ ທັບທ້າຍໄດ້ປົກກະຕິແບບນີ້ເລີຍ. ສຳລັບ Tactical ທັບທ້າຍໄດ້ແບບນີ້ເລີຍເນາະ. ຂາກ້ອງຈະເປັນຂາກ້ອງສອງນັອດຄູ່ເນາະ ໂຕນີ້ຈະເປັນແບບກາງທຳມະດາເນາະ. ໂຕນີ້ແມ່ນລູກຄ້າທາງຫຼວງພະບາງເພິ່ນຈັດມາ ເພິ່ນຈອງຮຽບຮ້ອຍນະ ເພື່ອໄດ້ຊຸດນີ້ໄປນີ້ ຮັບປະກັນກຸ່ມ ຮັບປະກັນອັນນັ້ນໃຫ້ເນາະ ຮັບປະກັນເລົາ ຍິງບໍ່ກຸ່ມ ຫຼືວ່າເລົາຮົ່ວ ລົມຮົ່ວນີ້ ທັກຫາຮ້ານເຮົາ ມີຮັບປະກັນໃຫ້ເດີ ຊື້ເຄື່ອງຮ້ານເຮົາເນາະ. ອີກແປັບໜຶ່ງເຮົາຊິມາເທສ ຫຼືວ່າຣີວິວຍິງຕິດກ້ອງໃຫ້ເບິ່ງເນາະ ວ່າໄລຍະຍິງ 30 ແມັດຊິສ່ຳໃດເນາະ. ສຳລັບລຸ້ນນີ້ PCP ຫຼາຍຄົນຮູ້ເນາະ ນີ້ ຖືວ່າໃສ່ດີກວ່າໝູ່ເນາະ ກໍຄື Tactical ນີ້ແຫຼະ Tactical ສອງ ແລັກກະແລັກມາໃໝ່ເນາະ US ແລັກຈະເປັນແລັກ 12 ແຫວນ. ເຮົາມາເບິ່ງຣີວິວກາງແຈ້ງນຳກັນເນາະ ວ່າມັນຊິງາມສ່ຳໃດ. ສະພາບຖືວ່າງາມເນາະ ງາມຫຼາຍ. ສຳລັບລູກຄ້າຜູ້ໃດສົນໃຈ ສາມາດທັກເບີໜ້າໂປຣໄຟລ໌ໄດ້ເນາະ. ຮ້ານເຮົາມີປະກອບບໍ່ ຫຼືວ່າຊິເອົາສົ່ງບໍ່ ເອົາລາຄາຍ່ອຍບໍ່ ຮ້ານເຮົາມີໃຫ້ຄືກັນເນາະ. ດຽວເຮົາຊິມາຕິດກ້ອງໃສ່ກັບສະໂຄບແຄມເນາະ ແລ້ວມາລອງຍິງໃຫ້ລູກຄ້າເບິ່ງວ່າຊິສ່ຳໃດຄວາມແມ່ນ. ໂຕນີ້ຫຼັງຈາກທີ່ເຮົາຕິດສະໂຄບແຄມຮຽບຮ້ອຍເນາະ ຈະເປັນລັກສະນະປະມານນີ້. ຕິດສະໂຄບແຄມຮຽບຮ້ອຍ ດຽວເຮົາຊິມາລອງເທສກຸ່ມນຳກັນເນາະ. ເຮົາຊິມາລອງເທສກຸ່ມນຳກັນເນາະ ກຸ່ມປະມານ 30 ແມັດເນາະ. ເຮົາຊິມາລອງເທສກຸ່ມ. ໂຕນີ້ຫຼັງຈາກທີ່ເຮົາຕິດສະໂຄບແຄມຮຽບຮ້ອຍເນາະ ຈະເປັນລັກສະນະປະມານນີ້. ຕິດສະໂຄບແຄມຮຽບຮ້ອຍ ດຽວເຮົາຊິມາລອງເທສກຸ່ມນຳກັນເນາະ. ເຮົາຊິມາລອງເທສກຸ່ມນຳກັນເນາະ ກຸ່ມປະມານ 30 ແມັດເນາະ. ເຮົາຊິມາລອງເທສກຸ່ມ. ເຮົາຊິມາລອງກຸ່ມນຳກັນເນາະ ເຮົາຊິໝາຍ ຊິເຊັດໝາຍລອງເບິ່ງ ລອງເບິ່ງ ງານທີ່ເຮົາບໍ່ໄກເນາະ. ຕົວນີ້ກໍຕິດສະໂຄບແຄມຮຽບຮ້ອຍເນາະ ໃສ່ກັບສະໂຄບແຄມຕົວນີ້ເຂົ້າມາໃໝ່ ລາຄາຖືວ່າສູງເຕີບນະຕົວນີ້ເນາະ. ເຮົາໃສ່ແມັກຮຽບຮ້ອຍເນາະ ຕົວນີ້ຈະເປັນໂມ່ 11 ນັດເນາະ ສະເພາະແທັກຕິຄໍເນາະ ຈະໃສ່ກັບລູກ FX ແອກັນເນາະ ຂະໜາດມັນ 5.52 ເນາະ. ຊິມາລອງຍິງກຸມນຳກັນເບິ່ງເດີ. ກຸມແມ່ນປະມານນີ້ເລີຍເນາະ. ເຮົາແນໃສ່ນີ້ເນາະ ຫຼຸດອອກມານີ້ລູກໜຶ່ງເນາະ ຕົວນີ້ມັນກຸມ ກຸມຖືວ່າຢາກໂອເຄຢູ່ເນາະ ໂອເຄຢູ່. ເຮົາແນນີ້ແຕ່ອອກນີ້ເນາະ ຖືວ່າກ້ອງເຮົາຍັງບໍ່ໄດ້ຕັ້ງລອຍເນາະ ກ້ອງເຮົາຍັງບໍ່ໄດ້ຕັ້ງລອຍ ເພາະວ່າປືນໃໝ່ ລູກຄ້າເອົາໄປປັບຍິງຮຽບຮ້ອຍເນາະ ຕົວນີ້ເນາະ. ສຳລັບລູກຄ້າຜູ້ໃດສົນໃຈແທັກຕິຄໍ ສາມາດທັກແຊັດໄດ້ເນາະ ຮ້ານເຮົາພ້ອມເສີບເນາະ ຄົບຊຸດ. ທັກເບີໜ້າໂປຣໄຟເດີ ສົນໃຈສິນຄ້າຕົວໃດ 98464155 ເນາະ ເບີວັອດແອັບເຮົາມີແອັດມິນຕອບໃຫ້ຢູ່ເດີ.